ສຸນະສົງ ນິມົນຄູບາອາຈານມານັ່ງຊື່ ຫຼາຍວັດລາວ. ອັນນີ້ກໍບ່ອນບາດເນາະ ຈັດກຽມໄວ້ ບ່ອນອອກຕົນຍາດໂຍມເຮົາຈະໄດ້ມາຕັກບາດຢາດນ້ຳເນາະ. ກຽມໄວ້. ທາງນັ້ນ ທີ່ເກົ້າອີ້ຕ້ອນຮັບຜູ້ທີ່ນັ່ງພື້ນບໍ່ໄດ້ ກໍນັ່ງເກົ້າອີ້ສະບາຍເນາະ. ເພາະສະນັ້ນຈຶ່ງຂໍເຊີນອອກຕົນຍາດໂຍມທຸກຄົນເນາະ ພີ່ນ້ອງຊາວພຸດລາວ ພີ່ນ້ອງຊາວພຸດໄທ ມາຮ່ວມກັນຕັກບາດຢາດນ້ຳມື້ວັນອາທິດທີ 15 ຢູ່ທີ່ວັດລາວໂພໄຊຍະລາມຂອງເຮົາເນາະ. ນີ້ເປັນເຄື່ອງສັງຄະທານ ຜູ້ໃດເຮັດບໍ່ທັນກໍມາບູຊາເອົານີ້ເນາະ ຈັດຕຽມໄວ້ໃຫ້ສະດວກສະບາຍ. ຈະເລີນຫູຈະເລີນຕາເນາະ ສັດທາພໍ່ແມ່ຄູບາອາຈານເຮົາ ໃນຄວາມສະດວກສະບາຍ. ເປັນບາດ ບາດມີຢູ່ 11 ໜ່ວຍເນາະ. ເກົ້າອີ້ ຕຽມໄວ້ເນາະ. ທາງນີ້ກໍເປັນໂຕະອາຫານ ໂຕະຕັກອາຫານເນາະ. ຂອບອົກຂອບໃຈເນາະ. ຖັດມານີ້ກໍເຮືອນຄົວ.